ສະບາຍດີທຸກຄົນ ມາກິນເຂົ້າສວຍນຳໄມເກີນ. ມື້ນີ້ໄມເກີນກິນເມນູງ່າຍໆ. ອັນນີ້ຊິເປັນເຂົ້າຜັດເບຊິວຟຣາຍໄຣສ໌ເດີທຸກຄົນເດີ. ເຂົາເຈົ້າຮ້ອງກັນຢູ່ຮ້ານຫັ້ນນະ Spicy Basil Fried Rice ແຕ່ວ່າໄມເກີນບໍ່ໃສ່ໃບກະເພົາທຸກຄົນ. ແຕ່ວ່າໄມເກີນບໍ່ມັກໃສ່ໃບເບຊິວຫັ້ນນະ ເພາະວ່າຢູ່ເມກາມັນຊິຫາໃບກະເພົາຍາກເນາະ ຮ້ານອາຫານເຂົາເຈົ້າບໍ່ໃສ່ເດ້. ມື້ນີ້ໄມເກີນກະຢູ່ຮ້ານ ວັນສຸກ ກະຊິສະໂລແດ່ຈັກໜ່ອຍ ໄມເກີນກະເລີຍວ່າ ຂໍອະນຸຍາດຖ່າຍຄລິບຈັກ 15 ນາທີກ່ອນ ສ່ຳຊາລູກຄ້າເຂົ້າ. ເຂົ້າສວຍມາເດີທຸກຄົນ ແຊບ ເຂົ້າສວຍເດ້ນີ້. ອັນໄມເກີນອໍເດີເປັນປະຈຳດອກ ມັກກິນແມ ເຂົ້າຜັດເບຊິວຟຣາຍໄຣສ໌ນະ. ແມ່ນແທ້ ອັນເຮົາໃສ່ໃບກະເພົາແທ້ນະ ແຊບໆທຸກຄົນ. ປົກກະຕິໄມເກີນຊິມັກອໍເດີເປັນເນື້ອປູ ແຕ່ມື້ນີ້ໄມເກີນຢາກກິນກຸ້ງ ກະເລີຍອັນສັ່ງເຂົາເຈົ້າໃສ່ກຸ້ງ. ແຊບເດ້ ລອງເຮັດກິນເບິ່ງເດີທຸກຄົນ. ອັນນີ້ຊິເປັນນ້ຳຈິ້ມສາມລົດ ອ້າຍຊິນປັ່ນ ໃສ່ຖົງມື ເພາະວ່າຄັນລູກຄ້າມາໄມເກີນກະລຸກໄປນະ. ນ້ຳຈິ້ມສາມລົດ ອ້າຍຊິນປັ່ນເອງ ແຊບໆເດ້. ນ້ຳຈິ້ມສາມລົດ ຈິ້ມກັບປີ້ງຊີ້ນ ປີ້ງກຸ້ງ ປີ້ງອາຫານທະເລ ໄດ້ເບິດ. ລາວເຮັດແຊບເດ້ ເຫັນບໍ່? ໜ້າຕາກະຊິແດງຈາຍວາຍ. ມາເດີ ກິນນຳໄມເກີນ. ຫາກໍໄດ້ກິນເຂົ້າສວຍ ບໍ່ຄຶດຢາກປານໃດ ແຕ່ວ່າກໍຕ້ອງກິນ ຮອດຍາມກໍຕ້ອງກິນ. ລູກຄ້າເຂົ້າທຸກຄົນ ຊິໄດ້ກິນຢູ່ບໍ່ມື້ນີ້? ມາຕໍ່ ຢູ່ຮ້ານອາຫານມັນກະຊິຈັ່ງຊີ້ແຫຼະທຸກຄົນ ເພາະວ່າຮ້ານໄມເກີນເພິ່ນບໍ່ໄດ້ມີເບຣກເດ້ ເບຣກຍາມເວລາລູກຄ້າບໍ່ເຂົ້າ. ແຕ່ວ່າຊ່ວງນີ້ເປັນຊ່ວງຮໍລິເດ ກະຊິມາເລື້ອຍໆ. ມາເດີຈ້າ ກິນນຳກັນ. ກຸ້ງໃຫຍ່ໆເດ້ ກຸ້ງຢູ່ຮ້ານໄມເກີນນີ້ເປັນກຸ້ງທີ່ວ່າໃຫຍ່ອວບງາມ. ປົກກະຕິແລ້ວຖ້າວ່າເຮົາໄປຊື້ກິນຢູ່ຮ້ານອາຫານອື່ນນະ ບາງຮ້ານເຂົາເຈົ້າຊິໃຊ້ກຸ້ງໂຕນ້ອຍໆເດ້ ແຕ່ວ່າກຸ້ງຢູ່ຮ້ານໄມເກີນນີ້ເຂົາເຈົ້າໃຊ້ກຸ້ງໄຊຈຳໂບ້ເລີຍ ແລ້ວກະກອບ ກອບແລ້ວກະເດ້ງພ້ອມ ແຊບ. ກິນຟ້າວໆ ກິນແລ່ນ ເຫັນບໍ່? ງາມໆ ກຸ້ງນະ ແຊບພ້ອມ ສົດ ກອບ ເດ້ງ ເດ້ງບັກຄັກ. ຢ່າວ່າໄມເກີນກິນມຸມມາມເດີ ເພາະວ່າເຮົາເຮັດວຽກເນາະ ເຮົາກໍຟ້າວນະ ບັດຖ້າລູກຄ້າມາຊິໄດ້ແລ່ນ ຕ້ອງກິນໄວໆ ກິນຊ້າບໍ່ໄດ້ເດ້ທຸກຄົນ. ເວລາເຮົາເຮັດວຽກຢູ່ໃສກໍແລ້ວແຕ່ ຕ້ອງໄດ້ຟ້າວກິນ ຟ້າວໄປເຮັດວຽກຕໍ່. ໄມເກີນໃສ່ບັກນັດນຳ. ມີຜູ້ໃດມັກກິນບັກນັດກັບເຂົ້າບໍ່? ສຳລັບໄມເກີນນະນະ ໄມເກີນລະມັກມັກ ເພາະວ່າມັກກິນບັກນັດ ບັກນັດໝໍ້ບ້ານເຮົາຫັ້ນນະທຸກຄົນ. ບັກນັດໝໍ້ຫວານໆ ກິນກັບເຂົ້າໜຽວແຊບ ກິນມາຕັ້ງແຕ່ນ້ອຍກໍເລີຍລຶ້ງ. ປັດຈຸບັນນີ້ໄມເກີນຍັງກິນ ເຫັນບໍ່? ເອົາບັກນັດໃສ່ກິນກັບເຂົ້າ ແຊບເສີຍ. ຄລິບນີ້ອາດຊິບໍ່ໄດ້ຍິນສຽງໄມເກີນແຮງປານໃດ ເພາະວ່າໄມເກີນບໍ່ໄດ້ເອົາໄມມານຳ. ຄິດວ່າຊິບໍ່ມີເວລາຖ່າຍຄລິບຫັ້ນນະ ເລີຍບໍ່ໄດ້ເອົາໄມຕິດກະເປົາມານຳ. ປົກກະຕິແລ້ວວັນສຸກຈັ່ງຊີ້ນະ ມັນຈະບໍ່ຄ່ອຍມີເວລາທຸກຄົນ ລູກຄ້າຈະເຂົ້າເລື້ອຍໆ ແຕ່ມື້ນີ້ມັນເປັນຊ່ວງຮໍລິເດ ຄືໄມເກີນວ່າຫັ້ນແຫຼະ. ລູກຄ້າກໍຊິໄປຊັອບປິງ ຊື້ຂອງຂວັນໃຫ້ລູກໆ ພໍ່ແມ່ນ້ອງອ້າຍ. ຊ່ວງນີ້ເປັນຊ່ວງເທດສະການເສຍເງິນຕົວະ. ແດງໃຈວາຍ. ຢູ່ໃນຮ້ານນີ້ມີແຕ່ສີແດງ, ຜ້າປູໂຕະກະແດງ, ວໍກະສີແດງ. ອ້າຍຊິນທອດໄຂ່ດາວໃຫ້ຖືກໃຈແມ່ເກີນແຮງ. ໄຂ່ດາວນີ້ນະທຸກຄົນ ຖືກໃຈແຮງ. ໄຂ່ດາວແບບນີ້ແມ່ເກີນມັກ ມັກ ນຸ້ມໆ ຕົງກາງ, ໄຂ່ແດງຊິນຸ້ມໆ ຍ້ວຍໆ ແລ້ວຂ້າງນອກບໍ່ກອບຫຼາຍ, ກອບພໍດີ. ແຊບ. ແມ່ເກີນມັກທອດໄຂ່ແບບນີ້ນະ. ບາງຄົນເຂົາເຈົ້າຊິທອດແບບວ່າເປັນນ້ຳແລ່ນຫັ້ນນະ, ແມ່ເກີນບໍ່ມັກປານໃດແບບນັ້ນນະ. ນ້ຳແລ່ນຈວດຫັ້ນນະ. ປະມານມີດຽມ ອີ່ຫຍັງວະ ມີດຽມໂອເວີຄຸກ. ກິນດິບຫຼາຍກໍບໍ່ດີ. ອໍເດີເຂົ້າອີກລະ. ອໍເດີມາ ມາທຸກຄົນ ເຊຍ ໄຂ່ດາວ. ຊີວິດພະນັກງານເສີບ ອໍເດີມາກະແລ່ນ ໃສ່ອໍເດີໄປສອງອໍເດີແລ້ວ ກະມາກິນຕໍ່ ມາກິນຕໍ່ ແຊບຄືເກົ່າ. ມີສອງ ໃສ່ກະໂປງ ມິດຈີລີພຸ້ນແຫຼະ ມື້ແລງພຸ້ນແຫຼະ ເພິ່ນຊິມັກມາດອກ 3 ທຸ່ມຫັ້ນ ເຕັມອາຍະ. ເຕັມອາຍະແລ້ວຍາມມື້ແລງ ເພາະວ່າຮ້ານແມ່ເກີນເຮັດ ເພິ່ນເປັນຮ້ານອິດສະລາມ ຊິເປັນຮ້ານອິດສະລາມ ລູກຄ້າກໍຊິເຂົ້າເດິກ. ສ່ວນຫຼາຍຍາມມື້ເວັນບາງມື້ນີ້ 3 ຊົ່ວໂມງກໍບໍ່ມີລູກຄ້າເດ້ ແຕ່ວ່າ 2 ຊົ່ວໂມງສຸດທ້າຍ 3 ຊົ່ວໂມງສຸດທ້າຍ ອໍເດີເຂົ້າແບບກະໜ່ຳຊັມເມີເຊວ. ບາງເທື່ອເພິ່ນກະຍ່າງເຂົ້າມາໂຕະໃຫຍ່ເປັນ 10 ຄົນ 20 ຄົນບາດດຽວ ແບບບໍ່ໄດ້ໂທຈອງ ບໍ່ໄດ້ make reservation ອີ່ຫຍັງເລີຍນະ ເພາະເຂົາເຈົ້າກິນເດິກເດ້ 2-3 ທຸ່ມເຂົາເຈົ້າກິນເຂົ້າແລງຫັ້ນນະ ເພາະວ່າຮ້ານນີ້ເປັນຮ້ານອິດສະລາມເດ້. ຫວານ ຫວານແຮງ ບັກນັດນີ້ ແຕ່ວ່າເປັນບັກນັດກະປ໋ອງ ຄືຊິແມ່ນແບບຫວານນຳອັນນ້ຳເຊື່ອມໄດ໋ນີ້ນະ ບັກນັດກະປ໋ອງເດ້ທຸກຄົນ ແຊບ. ມື້ຄືນນີ້ແມ່ເກີນເຫັນຢູ່ຕະຫຼາດ ໜ່ວຍໜຶ່ງ 4 ດອນກວ່າ 4 ດອນ 50 ບໍ ຫຼືວ່າ 4 ດອນ 95 ນີ້ແຫຼະ. ມື້ຄືນນີ້ແມ່ເກີນແວະຕະຫຼາດ ແຕ່ວ່າມັນບໍ່ແຊບນະທຸກຄົນ. ບັກນັດເປັນໜ່ວຍທີ່ຊື້ມາແຕ່ຕະຫຼາດຫັ້ນນະ ແມ່ເກີນຊື້ມາຍາມໃດກໍບໍ່ແຊບ ໝາຍເຖິງວ່າເພິ່ນຊິຫວານແຕ່ກົ້ນ ແຕ່ຫົວ ກົ້ນສົ້ມຫັ້ນນະທຸກຄົນ. ອໍເດີມາອີກລະ ດຽວແມ່ເກີນມາໃໝ່ເດີທຸກຄົນ. ເຈົ້າຂອງຮ້ານມາ. ມາແບບໄວໆ ໄປໄວໆ. ເຈົ້າຂອງຮ້ານລັກຟັງ. ເອົ້າ ເຈົ້າຂອງຮ້ານມາພັດໄປລະ ມາໄວໄປໄວຂະໜາດ. ປາດ ແມ່ເກີນລະສະອອນກຸ້ງໂຕບັກໃຫຍ່ໆ. ອໍເດີໜຶ່ງນີ້ເຂົາເຈົ້າຊິໃສ່ປະມານແປດໂຕ ແປດໂຕນີ້ກໍຖືວ່າຫຼາຍເດ້ສຸເຈົ້າ ອໍເດີໜຶ່ງຫັ້ນນະ. ຜູ້ໃດແວະຜ່ານມາແຖວ Spring Louetta ສາມາດແວະເຂົ້າມາກິນເຂົ້ານຳພວກເຮົາໄດ້ເດີທຸກຄົນ. ຖ້າວ່າໝູ່ເພື່ອນໃຜຢູ່ແຖວໆນີ້ຫັ້ນນະ ແຖວໆ Klein High School Spring Louetta ນີ້ແຫຼະທຸກຄົນ. ບໍ່ໄກ ສາມາດແວະເຂົ້າມາອຸດໜູນພວກເຮົາໄດ້. ກຸ້ງໂຕໃຫຍ່ ອາຫານແຊບ ອາຫານກໍຖືວ່າແຊບນະ ເຂົາເຈົ້າເຮັດກໍຖືວ່າແຊບ ສູນແຊບ. ລູກຄ້າມາອີກແລ້ວທຸກຄົນ. ມື້ນີ້ອາກາດດີ. ອາກາດດີເດ້ມື້ນີ້ນະ ຖືວ່າບໍ່ໜາວບໍ່ຮ້ອນ ຄັກ. ທຸກຄົນ ລູກຄ້າເຂົ້າຮ້ານ. ສຳລັບຄລິບວິດີໂອນີ້ ແມ່ເກີນກໍຊິຂໍລາໄປກ່ອນ. ພົບກັນໃໝ່ໃນຄລິບວິດີໂອໜ້າ. ກ່ອນຊິຈາກກັນໄປ ແມ່ເກີນຝາກກົດໄລ ກົດແຊ ກົດ Subscribe ແລະກະທີ່ສຳຄັນຢ່າລືມກົດກະດິ່ງແຈ້ງເຕືອນ ເພື່ອຊິບໍ່ໄດ້ພາດຄລິບໃໝ່ໆຕໍ່ໆໄປຂອງແມ່ເກີນເນາະ. ລູກຄ້າມາ ແມ່ເກີນຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຄລິບວິດີໂອໜ້າທຸກຄົນ. ສະບາຍດີ.